ສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ຈັດກິດຈະກຳບໍລິຈາກເລືອດແບບເປີດກວ້າງ ໃນວັນທີ 8 ພຶດສະພາ 2025 ທີ່ສູນການຄ້າລາວໄອເຕັກມໍ ພາຍໃຕ້ຫົວຂໍ້ ສະໜັບສະໜູນວຽກງານມະນຸດສະທຳ. ທັງນີ້ກໍເພື່ອເປັນການສະເຫຼີມສະຫຼອງວັນກາແດງສາກົນ ແລະ ຊີກວົງເດືອນແດງສາກົນ ຄົບຮອບ 162 ປີ. ໃນພິທີ, ທ່ານ ພອນຄຳ ແກ້ວວິໄລ ຮອງຫົວໜ້າຫ້ອງການໂຄສະນາແຫຼ່ງທຶນ ແລະ ຊ່ວຍເຫຼືອບັນເທົາທຸກ ໃຫ້ສຳພາດຕໍ່ສື່ມວນຊົນວ່າ ເພື່ອລະນຶກເຖິງຄຸນງາມຄວາມດີຂອງທ່ານ ອັງຣີ ດຸຍນັງ ເກີດວັນທີ 8 ພຶດສະພາ ປີ 1828, ນັກທຸລະກິດສັນຊາດສະວິດ ໄດ້ເດີນທາງໄປທາງພາກເໜືອຂອງປະເທດອີຕາລີ ເພື່ອເຂົ້າພົບຈັກກະພັດນາໂປລີອົງທີ 3. ການເດີນທາງໄດ້ຫຼົງເຂົ້າໄປໃນສະໜາມຮົບ. ໄລຍະທີ່ເດີນທາງພົບເຫັນເຫດການໜຶ່ງ ເອີ້ນວ່າສົງຄາມສູ້ຮົບກັນລະຫວ່າງໂອຕຣິສ ແລະ ຝຣັ່ງ ຢູ່ຕອນເໜືອຂອງອີຕາລີ, ມີຄົນບາດເຈັບ ແລະ ລົ້ມຕາຍເປັນຈຳນວນ 40,000 ຄົນ. ຈາກນັ້ນ, ຂະບວນຂອງທ່ານເມື່ອເຫັນເຫດການສະເທືອນໃຈເຫຼົ່ານັ້ນ ຈຶ່ງໄດ້ຕັດສິນໃຈນຳໃຊ້ໂບດເພື່ອປະຖົມພະຍາບານ ແລະ ໃຫ້ການຊ່ວຍເຫຼືອ. ທ່ານເປັນຜູ້ສ້າງຕັ້ງອົງການກາແດງສາກົນ ວັນທີ 8 ພຶດສະພາ ປີ 1863. ດັ່ງນັ້ນ, ຈຶ່ງຖືເອົາວັນທີ 8 ພຶດສະພາຂອງທຸກໆປີ ເປັນວັນກາແດງສາກົນ. ຂະບວນການກາແດງ ແລະ ຊີກວົງເດືອນແດງສາກົນ ປະກອບດ້ວຍ ຄະນະກຳມະການກາແດງສາກົນ, ສະຫະພັນກາແດງ ແລະ ຊີກວົງເດືອນແດງສາກົນ, ອົງການກາແດງ ແລະ ຊີກວົງເດືອນແດງປະເທດຕ່າງໆ. ເຊິ່ງຄະນະດັ່ງກ່າວແມ່ນປະຕິບັດໜ້າທີ່ຂອງຕົນ ໂດຍອີງໃສ່ເຈັດຫຼັກການພື້ນຖານຂອງຂະບວນການກາແດງສາກົນຄື ມະນຸດສະທຳ, ທ່ຽງທຳ, ເປັນກາງ, ເປັນເອກະລາດ, ສະໝັກໃຈ, ເປັນເອກະພາບ ແລະ ມີນ້ຳໃຈສາກົນ. ສຳລັບການບໍລິຈາກເລືອດໃນຄັ້ງນີ້ ມີບັນດານັກຮຽນມັດທະຍົມ, ທະຫານ, ຕຳຫຼວດ, ລັດວິສາຫະກິດ, ບໍລິສັດຫ້າງຮ້ານ, ພໍ່ແມ່ປະຊາຊົນ ແລະ ຄາດຄະເນວ່າຈະໄດ້ເລືອດປະມານ 300 ຖົງ.